ຂໍກ່າວຄຳຮຽກຮ້ອງເຊີນຊວນ ເພື່ອນພີ່ນ້ອງລາວ, ລູກຫຼານລາວທັງຫຼາຍ, ເພື່ອຄວາມຊົງຈຳໃນທີ່ເກີດທີ່ມາຂອງພວກເຮົາເອງ, ທຸກໆທ່ານຄວນຈະຊາບວ່າ ຫຼື ຖາມຕົນເອງວ່າ ພວກເຮົາແມ່ນໃຜ? ມາຈາກໃສ ແລະ ເປັນຫຍັງຈຶ່ງມາຢູ່ທີ່ນີ້? ແນ່ນອນ, ການຮູ້ທີ່ເກີດທີ່ມາຂອງພວກເຮົາ ແລະ ເຫດຜົນຂອງການອົບພະຍົບຫຼົບໄພໜີຕາຍຂອງຕົນ ຫຼື ຂອງພໍ່ແມ່ຂອງຕົນ ຈົນມາຮອດທີ່ນີ້ ແລະ ມື້ນີ້ ບໍ່ມີສິ່ງເສຍຫາຍອັນໃດ, ມີແຕ່ມັນຈະຊ່ອຍໃຫ້ຄົນລາວເຮົາທຸກໆຊົນເຜົ່າໃນຊາດເກີດຄວາມເປັນເອກະພາບນຳກັນ ໃນການຮັບຮູ້ຄວາມຈິງໃນອະດີດທີ່ຜ່ານມາ. ປະຫວັດຫຍໍ້ຂອງລັດຖະບານພະລາຊະອານາຈັກລາວພັດຖິ່ນ. ປະເທດລາວເຮົາແມ່ນປະເທດລ້ານຊ້າງຮົ່ມຂາວທີ່ໃຫຍ່ໃນອະດີດນັ້ນເອງ, ໄດ້ເສຍສົງຄາມໃຫ້ສະຫຍາມໃນປີ 1779 ແລະ ລຸກຂຶ້ນກູ້ຊາດ ແຕ່ບໍ່ສຳເລັດໃນປີ 827 ຈົນຖືກເຜົາຜານເມືອງ ແລະ ຕໍ່ມາຮອດປີ 1893 ໄດ້ຖືກຝຣັ່ງເສດຍາດຍຶດຈາກມືສະຫຍາມ ແລະ ຖືກຝຣັ່ງເສດຍຶດຄອງມາຮອດປີ 1949 ຈຶ່ງໄດ້ຮັບເອກະລາດຊົ່ວຄາວໃນເຄືອສະຫະພັນຝຣັ່ງເສດ ໃນຊື່ວ່າ ພະລາຊະອານາຈັກລາວ ຕາມກົດໝາຍລັດຖະທຳມະນູນປີ 1947 ໄດ້ເອກະລາດສົມບູນໃນກອງປະຊຸມສັນຍາເຊີແນວປີ 1900 ແລະ ເຂົ້າເປັນສະມາຊິກຂອງອົງການໂລກ ຄືສະຫະປະຊາຊາດ ໃນປີ 1955 ມີກອງປະຊຸມຮັບຮອງຄວາມເປັນເອກະລາດ ແລະ ເປັນກາງຄັ້ງໃໝ່ໃນປີ 1962 ມີການລົງນາມໃນສັນຍາສັນຕິພາບ ແລະ ສ້າງຄວາມຖືກຕ້ອງປອງດອງຊາດກັບຝ່າຍຄະນະປະເທດລາວ ຫຼື ລາວຄອມມິວນິດ ຄັ້ງສຸດທ້າຍ ຫຼື ຄັ້ງທີສາມ ໃນວັນທີ 21 ກຸມພາ 1973 ແລະ ຖືກຫັກລ້າງຈາກພວກກຸ່ມ ສປປ ລາວ ລູກແຫຼ້ງຕີນມືຂອງຫວຽດນາມ ຈຶ່ງເສຍອຳນາດໃຫ້ກຸ່ມ ສປປ ລາວ ໃນວັນທີ 2 ທັນວາ ປີ 1975 ແລະ ພະລາຊະອານາຈັກລາວ ຖືກແກວເຂົ້າຄອບຄອງດ້ວຍອາໄສກຸ່ມຂາຍຊາດ ສປປ ລາວ ລົງນາມສັນຍາມິດຕະພາບລາວຫວຽດ ວັນທີ 18 ເດືອນ 7 1977. ກຳເນີດຂອງລັດຖະບານພະລາຊະອານາຈັກລາວຢູ່ຕ່າງແດນ. ລັດຖະບານພະລາຊະອານາຈັກລາວຖືກນຳມາປະກາດຂຶ້ນເປັນລັດຖະບານພະລາຊະອານາຈັກລາວພັດຖິ່ນໃນຄັ້ງແລກ ໂດຍທ່ານພະຍາຫົວຂອງ ຂຸຍຊະນານິກອນ ອະດີດນາຍົກລັດຖະມົນຕີ ແລະ ອະດີດປະທານສະພາແຫ່ງຊາດ ແຫ່ງລັດຖະບານພະລາຊະອານາຈັກລາວ ຢູ່ປະເທດຝຣັ່ງເສດ ໃນວັນທີ 12 ພຶສຈິກາ 1978 ແຕ່ບໍ່ສຳເລັດ. ຕໍ່ມາຖືກປະກາດຈັດຕັ້ງຂຶ້ນໂດຍພະນະທ່ານນາຍພົນ ພູມີ ໜໍ່ສະຫວັນ ທີ່ປະເທດໄທ ໃນວັນທີ 12 ກັນຍາ 1982 ໃນຊື່ວ່າ ລັດຖະບານພະລາຊະອານາຈັກລາວປະຊາທິປະໄຕ ຈົນຮອດປີ 1986 ກໍສະຫຼາຍຕົວດ້ວຍຂາດຜູ້ສືບຕໍ່ທີ່ແຂງຂັນ. ລັດຖະບານນີ້ຈຶ່ງຖືກປະກາດຟື້ນຟູຄືນອີກ ໂດຍຄະນະຊາວລາວຊາດນິຍົມ ຜູ້ຮັກຊາດ ນຳອະດີດຜູ້ແທນລາຊະດອນລາວ ທ່ານມະຫາຄຳຜຸຍ ສີສະຫວັດດີ ພ້ອມດ້ວຍຄະນະຢູ່ທີ່ປະເທດສະຫະລັດອາເມລິກາ ແລະ ທົ່ວໂລກ ໂດຍໄດ້ປະກາດຊື່ ແລະ ອຸດົມການຂອງລັດຖະບານໃນວັນທີ 6 ພຶດສະພາຄົມ ປີ 2003 ແລະ ປະກາດນະໂຍບາຍໂດຍມະຕິກອງປະຊຸມລັດເທນເນຊີ ໃນວັນທີ 5 ກໍລະກະດາຄົມ ປີ 2003 ໄດ້ຮັບອະນຸຍາດຕາມກົດໝາຍສະຫະລັດຂອງລັດຖະບານລັດອໍເຣກອນ ໂດຍ 5395/96 ໃນວັນທີ 16 ມີນາຄົມ ໃນປີ 2003 ນຳແຈ້ງອົງການສະຫະປະຊາຊາດ ໃນຫ້ອງການຝ່າຍການເມືອງ ສຳນັກເລຂາທິການໃຫຍ່ຂອງທ່ານ ໂກຟີ ແອນນັນ ໃຫ້ຮັບຮູ້ການຟື້ນຟູຄືນແຫ່ງລັດຖະບານພະລາຊະອານາຈັກລາວ ໃນຮູບພັດຖິ່ນ ໃນວັນທີ 25 ມີນາຄົມ ປີ 2003 ແລະ ແຈ້ງກະຊວງຕ່າງປະເທດສະຫະລັດລາວ ເບີໂຣ ວັນທີ 26 ມິຖຸນາ ປີ 2003. ບົດຄວາມຖ້ອຍຖະແຫຼງກ່ຽວກັບຄວາມກະຕັນຍູກະຕະເວທີ ຂຽນເປັນທຳມະທານໂດຍນາຍົກລັດຖະມົນຕີລັດຖະບານພະລາຊະອານາຈັກລາວພັດຖິ່ນ. ເພື່ອນຊາວລາວທີ່ຮັກຊາດ ແລະ ຮັກສິນທຳທັງຫຼາຍ, ພວກເຮົາທຸກຄົນຍ່ອມຮູ້ກັນດີແລ້ວວ່າ ແຜ່ນດິນເກີດຂອງຫວຽດນາມກໍຄືບ່ອນຢູ່ອາໄສ, ບ່ອນຕັ້ງບ້ານເຮືອນ ແລະ ຖິ່ນຖານບ້ານເຮືອນຂອງຄົນຫວຽດນາມ. ແຜ່ນດິນເກີດຂອງຄົນໄທກໍຄືບ່ອນຢູ່ອາໄສ, ບ່ອນຕັ້ງບ້ານເຮືອນ ແລະ ຖິ່ນຖານບ້ານເຮືອນຂອງຄົນໄທ. ແຜ່ນດິນເກີດຂອງຄົນຈີນກໍຄືບ່ອນຢູ່ອາໄສ, ບ່ອນຕັ້ງບ້ານເມືອງ ແລະ ຖິ່ນຖານບ້ານເຮືອນຂອງຄົນຈີນ ແລະ ແຜ່ນດິນເກີດຂອງຊາດໃດກໍແມ່ນບ່ອນຕັ້ງບ້ານເມືອງ ແລະ ຖິ່ນຖານບ້ານເຮືອນຂອງຄົນຊາດນັ້ນໆ. ແນ່ນອນ ແຜ່ນດິນເກີດກ່ອນຊາດ ແລະ ເປັນທີ່ຕັ້ງຂອງຊາດ. ສະນັ້ນ ແຜ່ນດິນຈຶ່ງເປັນຜູ້ໃຫ້ກຳເນີດຊາດມະນຸດ ແລະ ມະນຸດບໍ່ມີແຜ່ນດິນກໍຈະບໍ່ມີຊາດ. ຄຳຖາມຈຶ່ງມີຂຶ້ນວ່າ ຄົນລາວມາຈາກໃສ ແລະ ຊາດລາວມາຈາກໃສ? ມັນເປັນຄຳຖາມແບບໂງ່ໆ ແຕ່ເນື້ອໃນມາຈາກຄວາມເປັນຈິງ ແລະ ປະຫວັດສາດຂອງໂລກມະນຸດ. ພວກເຮົາເລືອກເກີດບໍ່ໄດ້. ຖ້າຜົມຂອງມະນຸດແຕ່ລະເສັ້ນອອກສຽງປາກເປັນຄືຄົນ, ເສັ້ນຜົມກໍຈະບໍ່ສາມາດປະຕິເສດຫົວຂອງເຮົາ ເພາະເສັ້ນຜົມເກີດຢູ່ເທິງຫົວຂອງເຮົາ. ມັນບໍ່ແມ່ນເລື່ອງນິທານຫົງຫາມເຕົ່າ ຫຼື ເຕົ່າຫາມຫົງແຕ່ປະການໃດ. ມະນຸດມີຖິ່ນເກີດຂອງຊາດໃຜຊາດມັນ, ມີຮາກເຫງົ້າເຄົ້າມູນມາຈາກບັນພະບຸລຸດຂອງຊາດໃຜຊາດມັນ. ການເສີຍມືຕໍ່ຊາດ, ການບໍ່ຮູ້ຊາດ, ບໍ່ຮູ້ຄຸນຄ່າ ແລະ ກຳເນີດຂອງຊາດຕົນເອງນັ້ນ ເປັນການເນລະຄຸນ ຫຼື ລັກສະນະແຫ່ງຄົນຊົ່ວ, ຄົນອະກະຕັນຍູ. ກະຕັນຍູກະຕະເວທີ ເປັນຄຸນສົມບັດຊັ້ນສູງທາງຈິດໃຈ. ກົງກັນຂ້າມກັບຄຳອະກະຕັນຍູ ຄືການບໍ່ຮູ້ຈັກຄ່າຄຸນຄວາມດີ ຫຼື ຄວາມເປັນປະໂຫຍດຂອງສິ່ງມີປະໂຫຍດ ເຊັ່ນ ເຫດຜົນທີ່ວ່າ ໜຶ້ງເຂົ້າຈົນສຸກ ແຕ່ບໍ່ຮູ້ຈັກຄຸນຄ່າຂອງໄຟ, ເຮັດຕົ້ມເຮັດແກງກິນຈົນອີ່ມ ຍັງບໍ່ຮູ້ຈັກຄຸນຄ່າຂອງໝໍ້ເຂົ້າໝໍ້ແກງ. ອ້າວ ມະນຸດແບບນີ້ເກີດມີຢູ່ໃນແຜ່ນດິນໃດ, ສັງຄົມມະນຸດໃນແຜ່ນດິນນັ້ນຍ່ອມຄ່ອຍເສື່ອມລົງ, ທີ່ສຸດກໍສິ້ນຄວາມວິວັດ. ຕົ້ນພ້າວເກີດຂຶ້ນໄດ້, ຜະລິດດອກອອກໝາກ, ຕົ້ນໃຫຍ່ໃບໜາຢູ່ໃນສວນ, ຍັງບໍ່ຮູ້ຈັກຄຸນຄ່າຂອງສວນ ແລະ ຕົ້ນພ້າວບາງຕົ້ນຍັງໄປປະກາດກ່າວຂາຍສວນຖິ່ນກຳນົດຂອງມັນເອງ ໃຫ້ແກ່ຊາວບ້ານອື່ນ, ຄືດັ່ງຄຳກ່າວກັນວ່າ ໝາກພ້າວຂາຍສວນນັ້ນບໍ່ມີ. ຕົ້ນພ້າວທີ່ແສນໂງ່ງ່າວ, ກິເລດໜາຕາມືດ, ນີ້ແມ່ນຕົວຢ່າງໜຶ່ງໃນທັດສະນະທຳມະຊາດ ຍ່ອມສະແດງເຖິງທາດແທ້ແຫ່ງການເນລະຄຸນແຜ່ນດິນເກີດ. ເວົ້າອີກໄດ້ຄຳໜຶ່ງກໍຄືອະກະຕັນຍູ, ການບໍ່ຮູ້ຄຸນປະໂຫຍດອັນດີ ແລະ ບໍ່ດີ ຫຼື ບໍ່ຮັບຮູ້ຄຸນຄວາມດີຂອງຜູ້ອື່ນ ຫຼື ຄຸນຄ່າຂອງສິ່ງທີ່ມີຄຸນຕໍ່ຕົນເອງ, ຕໍ່ຄົນອື່ນ ແລະ ຕໍ່ສ່ວນໂຮມ. ຄົນອະກະຕັນຍູ ຫຼື ຄົນເນລະຄຸນ ເປັນມະນຸດທີ່ແສນໂຫດຮ້າຍ ແລະ ອັນຕະລາຍທີ່ສຸດຕໍ່ຊີວິດຂອງເຂົາເອງ, ຕໍ່ຄອບຄົວຂອງເຂົາ ຫຼື ຕໍ່ພໍ່ແມ່ວົງສະກຸນ ອ້າຍເອື້ອຍນ້ອງຂອງພວກເຂົາ ແລະ ຕໍ່ສັງຄົມ ປະເທດຊາດ ບ້ານເມືອງຂອງເຂົາ. ຄວາມໝາຍຄຳວ່າ ເນລະຄຸນ ແປວ່າບຸກຄົນທີ່ບໍ່ມີການຮັບຮູ້ຄຸນຄ່າ ຫຼື ຜົນປະໂຫຍດໃດໆ ທີ່ມີຢູ່ໃນສິ່ງໃດສິ່ງໜຶ່ງ. ລູກເນລະຄຸນຄືລູກທີ່ບໍ່ຮັບຮູ້ ຫຼື ບໍ່ແນມເຫັນຄຸນປະໂຫຍດໃນຕົວຂອງພໍ່ແມ່ຜູ້ໃຫ້ກຳເນີດຕົນເອງ. ຄຳເນລະຄຸນເປັນຄຸນສົມບັດຊັ້ນຕ່ຳທາງຈິດໃຈຂອງມະນຸດ, ເປັນອັບປະມົງຄຸນ ປຽບກັບຜີສາດຮ້າຍທີ່ເຂັດຂວງສິງຕົວຢູ່ໃນກາງເຮືອນ, ໃນມຸ້ງໃນໝອນ, ຄອຍເວລາໃນການສ້າງຄວາມເສື່ອມ ແລະ ຄວາມຈິບຫາຍໃຫ້ແກ່ຊາດ, ແກ່ສັງຄົມ ແລະ ຄອບຄົວ. ກົງກັນຂ້າມກັບຄຳກະຕັນຍູກະຕະເວທີ ທີ່ເປັນຄຸນສົມບັດຊັ້ນສູງທາງຈິດໃຈໃນຕົວຂອງມະນຸດ. ນ້ຳໃຈກະຕັນຍູກະຕະເວທີ ເປັນຄຸນສົມບັດຜູ້ດີ, ເປັນສິລິມົງຄຸນ, ປຽບຄືກັບນາງເທບທິດາທີ່ສິງຕົວຢູ່ໃນຄົວເຮືອນ, ຄອຍເສີມສ້າງສິ່ງທີ່ເປັນສິລິມົງຄຸນແກ່ຊາດ, ແກ່ສັງຄົມ ແລະ ຄອບຄົວຂອງຕົນເອງ. ຄຳກະຕັນຍູກະຕະເວທີ ເປັນຜົນຜະລິດທາງສິນທຳ ຫຼື ຄຸນທຳຊັ້ນສູງ, ໝາຍເຖິງຄຸນສົມບັດທາງຈິດໃຈທີ່ຮັບຮູ້. ບຸບພະກາລີ ຄືຜູ້ທີ່ສ້າງຄຸນປະໂຫຍດແກ່ຕົນເອງ, ແກ່ສັງຄົມຂອງຕົນກ່ອນຜູ້ອື່ນ. ຄຳປຽບທຽບໃນທີ່ນີ້ມີວ່າ ເມື່ອນ້ຳລົ້ນຝັ່ງ, ຝັ່ງບໍ່ເຈື່ອນ ຫຼື ບໍ່ເພທະລາຍລົງ ເພາະອາໄສຕົ້ນໄມ້ ຫຼື ຮາກໄມ້, ເຫງົ້າໄມ້ ແລະ ແຜ່ນດິນຢູ່ແຄມຝັ່ງ ຊ່ອຍຂີ້ດິນແຄມຕະລິ່ງໃຫ້ແໜ້ນແກ່ນ. ຕົ້ນໄມ້ ຫຼື ຮາກໄມ້, ເຫງົ້າໄມ້ ຫຼື ແຜ່ນດິນນັ້ນ ເພ ຖືເປັນບຸບພະກາລີຂອງຕະລິ່ງ. ການປະຕິເສດ ຫຼື ບໍ່ຮັບຮູ້ຄຸນຄ່າຂອງຕົ້ນໄມ້, ຂອງຮາກໄມ້, ເງົາໄມ້ ຫຼື ແຜ່ນຫີນ, ຕະລິ່ງກໍຢູ່ບໍ່ໝັ້ນຄົງ, ຄືຍ່ອມເຖິງການເຈື່ອນທະລາຍເພພັງລົງແມ່ນ້ຳ. ພື້ນດິນໜ້າດິນອັນເປັນທີ່ເກີດຂອງສັບພະສິ່ງທັງຫຼາຍ, ຮວມທັງເປັນທີ່ເກີດຂອງຕົ້ນໄມ້, ຕົ້ນຫຍ້າ ແລະ ພູຜາປ່າດົງ. ສະນັ້ນ, ແຜ່ນດິນນັ້ນກໍຖືເປັນພາກສ່ວນຂອງບຸບພະກາລີ, ສ່ວນທຸກຊີວິດ ແລະ ສັບພະສິ່ງທັງຫຼາຍ ທີ່ເກີດອາໄສແຜ່ນດິນ, ຮວມທັງຕົ້ນໄມ້, ຕົ້ນຫຍ້າ, ພູຜາປ່າດົງ, ຖືເປັນພາກສ່ວນຂອງກະຕັນຍູກະຕະເວທີ. ສະນັ້ນ, ທັງສອງພາກສ່ວນນີ້ຍ່ອມຈະແຍກຕົວອອກຈາກກັນບໍ່ໄດ້, ຫາກຄືນແຍກອອກຈາກກັນທຸກຢ່າງ ຫຼື ແຕ່ລະພາກສ່ວນ ກໍຈະເຖິງແກ່ການແຕກສະຫຼາຍຕົວລົງໄປໃນທີ່ສຸດ. ຄຳສົມອ້າງບູຮານກ່າວວ່າ ໄມ້ຄ້ຳກ້ວຍ ແລະ ກ້ວຍຄ້ຳໄມ້, ກ້ວຍມີຄຸນປະໂຫຍດທີ່ຜະລິດໝາກຜົນໃຫ້ຄົນເຮົາໄດ້ກິນຫວານໆ, ແຕ່ແຍກໄມ້ຄ້ຳອອກຈາກຕົ້ນກ້ວຍ, ຕົ້ນກ້ວຍກໍລົ້ມ ແລະ ແຍກຕົ້ນກ້ວຍອອກຈາກໄມ້ຄ້ຳ, ໄມ້ຄ້ຳກໍລົ້ມ. ສະນັ້ນ ໄມ້ຄ້ຳກໍມີຄຸນຕໍ່ຕົ້ນກ້ວຍ ແລະ ຕົ້ນກ້ວຍກໍມີຄຸນຕໍ່ໄມ້ຄ້ຳຄືກັນ. ນີ້ແຫຼະຄືຄຸນສົມບັດ ຫຼື ຄຸນທຳກະຕັນຍູກະຕະເວທີ ທີ່ເປັນປັດໄຈສືບເນື່ອງຕໍ່ໃສ່ກັນກັບຄຸນສົມບັດ ຫຼື ຄຸນທຳບຸບພະກາລີ ໂດຍແຍກອອກຈາກກັນບໍ່ໄດ້ ເພາະມັນເປັນກົດເກນຂອງໂລກ ຫຼື ກົດເກນທຳມະຊາດ. ບັນດາທ່ານສາດສະດາເອກຂອງໂລກ, ພະພຸດທະອົງ, ພະເຢຊູຄຣິດ ແລະ ພະໂມຮຳມັດ ທີ່ສະຖາປະນາສາສະໜາຂອງຕົນຂຶ້ນໃນໂລກ, ຄຳສອນຕັ້ງຕົ້ນສຳລັບສາສະໜາ ທີ່ບໍ່ເຄີຍມີສາສະໜາອົງໃດໆບໍ່ເວົ້າເຖິງ ກໍຄືຄຳສອນຫຼັກການເມືອງ ກະຕັນຍູກະຕະເວທີ. ບໍ່ດັ່ງນັ້ນ ເພິ່ນຄົງບໍ່ມີລູກສິດສືບຕໍ່ນັບຖືສາສະໜາຂອງເພິ່ນມາຮອດປັດຈຸບັນ. ກະຕັນຍູກະຕະເວທີນີ້ແຫຼະຄືຊີວິດສາສະໜາ ແລະ ກະຕັນຍູກະຕະເວທີນີ້ແຫຼະຄືຊີວິດຊາດ. ຫາກລູກສິດ ຫຼື ສາວົກຂອງເພິ່ນບໍ່ມີກະຕັນຍູກະຕະເວທີ ຄືບໍ່ປະຕິບັດຕາມຮີດຄຳສອນ, ບໍ່ສົນໃຈຈະສືບຕໍ່ຄຳສອນ ເພາະບໍ່ຮັບຮູ້ຄຸນຄ່າຂອງສາດສະດາ ຫຼື ບໍ່ຮຽນຮູ້ເຖິງຄຸນຄວາມດີ, ຄວາມມີຄ່າຂອງສາດສະດາ, ສາສະໜາ ຫຼື ຄຳສອນທີ່ສາດສະດາປະກາດ ແລະ ສອນເອົາໄວ້ແຕ່ກ່ອນ ທີ່ເອີ້ນວ່າບຸບພະກາລີ, ແນ່ນອນ ສາສະໜານັ້ນກໍຍ່ອມຈະໝົດໄປແຕ່ດົນມາແລ້ວ. ແຕ່ທີ່ໂລກມະນຸດຍັງມີສາສະໜາຕ່າງໆດຳລົງຄົງໝັ້ນຢູ່ຮອດທຸກມື້ນີ້ ກໍຍ້ອນສາວົກ ຫຼື ລູກສິດຂອງບັນດາສາດສະດາຈານເຫຼົ່ານັ້ນມີນ້ຳໃຈກະຕັນຍູກະຕະເວທີນັ້ນເອງ. ປະເທດຊາດບ້ານເມືອງກໍເຊັ່ນດຽວກັນ. ຄືພໍ່ແມ່ ແລະ ບັນດາຜູ້ນຳລຸ້ນກ່ອນໆ ຄືຜູ້ໃຫ້ກຳເນີດ ແລະ ທຳການຕໍ່ສູ້ເພື່ອໃຫ້ເກີດ ແລະ ໃຫ້ດຳລົງຄົງຢູ່ຕໍ່ໆມາຂອງປະເທດຊາດ ແລະ ສັງຄົມນັ້ນ ເອີ້ນວ່າບຸບພະກາລີບຸກຄົນ ຄືບຸກຄົນຜູ້ກະທຳການອັນດີກ່ອນເຮົາ ແລະ ເປັນຕົ້ນກຳເນີດທີ່ດີສຳລັບພວກເຮົາ ຜູ້ເກີດມານຳຫຼັງ, ຜູ້ໃຫຍ່ນຳຫຼັງ ຫຼື ຜູ້ມາອາໄສຢູ່ນຳຫຼັງ. ແລະ ລອງຄິດເບິ່ງດູ ໃນເຮືອນຫຼັງໃດ ຫາກຜູ້ມາຢູ່ນຳຫຼັງ, ຜູ້ເກີດນຳຫຼັງ, ພວກລູກ, ພວກຫຼານ, ພວກເຫຼັນ ບໍ່ສົນໃຈຮອດຊື່ສຽງ ແລະ ຮອດບໍ່ຮູ້ຈັກຄວາມດີຂອງຜູ້ສ້າງ, ຜູ້ໃຫ້ກຳເນີດ ແລະ ພວກທີ່ເຄີຍທຳການຕໍ່ສູ້, ຄຸ້ມຄອງ, ປ້ອງກັນມາກ່ອນ, ເຮືອນຫຼັງນັ້ນກໍບໍ່ຕ່າງຈາກໂຮງແມ່ຈ້າງ ຫຼື ໂຮງແຮມ ອັນເປັນບ່ອນນອນຄ້າງຄືນຂອງແຂກແປກໜ້າ ຫຼື ຄົນພະເນຈອນທໍ່ນັ້ນເອງ. ແລ້ວທ່ານແມ່ນໃຜ? ຄົນລາວແມ່ນໃຜ? ຊາດລາວແມ່ນໃຜ? ພວກເຮົາເປັນຄົນພະເນຈອນບໍ? ພວກເຮົາເປັນຄົນກັບຖິ່ນ, ເປັນເຈົ້າຂອງແຜ່ນດິນ ຫຼື ເປັນຄົນໃນບ້ານ, ວ່າໃນສວນບໍ? ແລະ ພວກເຮົາເຄີຍດຳລົງຊີວິດມາກ່ອນ ຈາກປູ່ຍ່າຕາທວດ ເຄີຍມີບ້ານມີເມືອງນຳເຂົາບໍ່? ພວກເຮົາເກີດມາໃນບ້ານຜູ້ເມືອງຄົນບໍ່? ຫຼືເກີດເທິງອາກາດບໍ່? ຫຼືເກີດເທິງຕົ້ນໄມ້ບໍ່? ມັນເປັນຄຳຖາມທີ່ບໍ່ຈຳເປັນຫາຄຳຕອບຈາກໃຜ ແຕ່ນັ້ນແຫຼະຄືຄວາມໝາຍຂອງຄຳວ່າປະເທດຊາດ. ແນ່ນອນ ປະເທດຊາດໜຶ່ງໆກໍມີບັນພະບຸລຸດຜູ້ໃຫ້ກຳເນີດ ແລະ ປະເທດຊາດສືບຕໍ່ກັນມາໄດ້ ກໍຍ່ອມອາໄສມີບຸກຄົນສ້າງເສີມເຕີມຕໍ່ ແລະ ການຕໍ່ສູ້ຄຸ້ມຄອງປ້ອງກັນ ດ້ວຍການສະຫຼະເລືອດເນື້ອ ແລະ ຊີວິດມາແລ້ວ. ມັນບໍ່ແມ່ນຫາກໍຈະເກີດຂຶ້ນຕອນທີ່ທ່ານ ທ້າວ ກ ທ້າວ ຂ ຫຼື ທ້າວ ຄ ທີ່ໃຫຍ່ຂຶ້ນມາອາຍຸພຽງ 18 ປີເທົ່ານັ້ນ. ຫາກແມ່ນຊີ້ນໜັງມັງສາຂອງທ່ານຖືກຖ່າຍທອດມາຈາກເລືອດມະນຸດ, ແນ່ນອນ ຢົດເລືອດນັ້ນຄົງຈະບໍ່ແມ່ນປາກົດຂຶ້ນ 2 ປີ 3 ປີ ຫຼື 18 ປີ. ມັນຕ້ອງແມ່ນຢົດເລືອດທີ່ສືບຕໍ່ກັນມາແລ້ວຈາກຫຼາຍກວ່າຄົນຄືກັນ. ນັ້ນແຫຼະຄືຄວາມໝາຍຂອງຄຳວ່າບັນພະບຸລຸດ ຫຼື ບັນພະຊົນ. ບັນພະບຸລຸດ ຫຼື ບັນພະຊົນນີ້ເອງຄືບຸບພະກາລີບຸກຄົນ. ມະນຸດເຮົາແຕ່ລະຄົນມີເສັ້ນສາຍມາຈາກຂ້າງຫຼັງສາມຊົ່ວຄົນ ຄືລຸ້ນພໍ່, ລຸ້ນປູ່ ແລະ ລຸ້ນທວດ, ໄປຂ້າງໜ້າອີກສາມຊົ່ວຄົນ ຄືລຸ້ນລູກ, ລຸ້ນຫຼານ ແລະ ລຸ້ນເຫຼັນ. ຕົວເຮົາເອງແມ່ນຜູ້ປະສານລຸ້ນຄົນ ຄືຂຶ້ນໄປຂ້າງເທິງ ຄືພໍ່ ຕໍ່ຂຶ້ນໄປເຖິງປູ່ ແລະ ທວດ, ປະສານລົງລຸ່ມຈາກຕົວເຮົາເອງ ໄປເຖິງລູກຫຼານ ແລະ ເຫຼັນ. ຢ່າລືມວ່າ ຜູ້ປະສານລຸ້ນຄົນກໍຄືຜູ້ປະສານງານ ຍ່ອມມີຄວາມສຳຄັນທີ່ສຸດ. ສົມມຸດວ່າ ຫາກທ່ານມີຫົວໃຈເນລະຄຸນ ຫຼື ອະກະຕັນຍູ ໂດຍປະໝາດວ່າຄົນລຸ້ນກ່ອນເປັນລີງ ນັ້ນກໍໝາຍຄວາມວ່າຄົນລຸ້ນຫຼັງຄືຕົວທ່ານເອງກໍເປັນລີງ ແລະ ຕໍ່ໆກັນໄປຈົນເຖິງລູກຫຼານທ່ານ ແລະ ເຫຼັນທ່ານກໍຈະເປັນລີງຄືກັນ, ອັນໄດ້ແກ່ມະນຸດໃຈລີງ. ບຸບພະກາລີແມ່ນຜູ້ສ້າງຄຸນປະໂຫຍດມາກ່ອນ, ໂດຍພວກກະຕັນຍູກະຕະເວທີເປັນຜູ້ຮັບຜົນປະໂຫຍດນຳຫຼັງຈາກວີລະກຳ ຄືຜົນຂອງການກະທຳນັ້ນໆ ເຊັ່ນຄືສາດສະດາຈານຂອງສາສະໜາທັງຫຼາຍ ເປັນຕົ້ນ ພະພຸດ, ພະເຢຊູຄຣິດ ແລະ ພະໂມຫຳມັດ ໄດ້ສະຖາປະນາສາສະໜາຂອງຕົນຂຶ້ນແລ້ວ, ສາວົກຜູ້ເຊື່ອຖື ແລະ ຍອມປະຕິບັດຕາມຄຳສອນຂອງສາສະໜານັ້ນ ໄດ້ຮັບຜົນປະໂຫຍດຈາກຄຳສອນນັ້ນໆ ຕໍ່ກັນມາພາຍຫຼັງ. ສະນັ້ນ ສາດສະດາຈານຂອງສາສະໜານັ້ນໆ ຈຶ່ງຖືເປັນບຸບພະກາລີ ແລະ ສາວົກທັງຫຼາຍແມ່ນພວກກະຕັນຍູກະຕະເວທີ. ບັນພະບຸລຸດຂອງປະເທດຊາດຂອງແຕ່ລະຊາດ ຜູ້ໄດ້ທຳການຕໍ່ສູ້ສະຖາປະນາແຜ່ນດິນຕອນໃດຕອນໜຶ່ງຂຶ້ນໃຫ້ເປັນອານາຈັກ ມີອານາເຂດ ຈຶ່ງໄດ້ເກີດມີປະເທດ ມີຊາດ ເອີ້ນກັນວ່າປະເທດຊາດ. ໂຮມທັງຜູ້ສ້າງຜົນງານເບື້ອງຕົ້ນ ແລະ ຜູ້ທຳການຕໍ່ສູ້ປົກປັກຮັກສາສືບໆກັນມາດ້ວຍເລືອດດ້ວຍຊີວິດ ເອີ້ນກັນວ່າບຸບພະກາລີ. ສ່ວນວ່າພົນລະເມືອງທີ່ເກີດມາໃໝ່ ຫຼື ມາອາໄສຢູ່ໃໝ່ ມາກໍ່ສ້າງໃໝ່ ແລະ ບັນດາຜູ້ທີ່ໄດ້ຮັບຜົນປະໂຫຍດຈາກແຜ່ນດິນນັ້ນ ກາຍເປັນຈຳນວນທີ່ເອີ້ນວ່າກະຕັນຍູກະຕະເວທີທັງໝົດ. ພໍ່ແມ່ເປັນຜູ້ໃຫ້ກຳເນີດ ກໍຈຶ່ງຖືເປັນບຸບພະກາລີສຳລັບລູກໆຫຼານໆ ແລະ ອະນຸຊົນສືບຕໍ່ກັນມາໃນຄອບຄົວນັ້ນໆ. ລູກໆຫຼານໆເຫຼັນໆທີ່ສືບຕໍ່ຊີວິດຄອບຄົວມາ ຈຶ່ງຖືເປັນກະຕັນຍູກະຕະເວທີ. ຄູອາຈານເປັນຜູ້ໃຫ້ ແລະ ຖ່າຍທອດຄວາມຮູ້ວິຊາການໃຫ້ແກ່ລູກສິດ. ຄູອາຈານຈຶ່ງຖືກັນເປັນບຸບພະກາລີສຳລັບລູກສິດຜູ້ຮັບການຖ່າຍທອດວິຊາການ, ອຸດົມການ, ສິລປະວິທະຍາ ແລະ ກິລິຍາມາລະຍາດ ມາສ້າງຊີວິດຄອບຄົວ ແລະ ສັງຄົມ ຖືເປັນກະຕັນຍູກະຕະເວທີ. ຍາດມິດ ຫຼື ເພື່ອນໆ ທີ່ໃຫ້ການອະນຸເຄາະຊ່ອຍເຫຼືອພວກເຮົາ ສິ່ງໃດກໍຕາມ ຍາມມີຄວາມຈຳເປັນ ຖືເປັນບຸບພະກາລີ. ສ່ວນບຸກຄົນຜູ້ທີ່ໄດ້ຮັບການຊ່ວຍເຫຼືອ ແລະ ການສະໜັບສະໜູນນັ້ນ ຖືເປັນກະຕັນຍູກະຕະເວທີ. ພາສິດຂອງພະພຸດກ່ຽວກັບເລື່ອງນີ້ ເພິ່ນສອນວ່າ ປູສະໂກ ລັບພະເຕ ປູສັງ ວັນທະໂກ ປະຕິວັນທະນັງ. ມະນຸດເຮົາຫາກໄດ້ຮັບບຸນຄຸນ ຫຼື ການເຄົາລົບນັບຖືຈາກຜູ້ໃດແລ້ວ, ຜູ້ນັ້ນສົມຄວນຖືກຕອບແທນດ້ວຍຄວາມເຄົາລົບນັບຖືອັນດີ. ເມື່ອຖືກຜູ້ອື່ນຍໍມືນົບໄຫວ້ ຫຼື ໃຫ້ການອະນຸເຄາະຊ່ອຍເຫຼືອ ກໍຈະຕ້ອງໄດ້ຮັບການນົບໄຫວ້ຕອບແທນຄືນ, ຮັບຮູ້ ຫຼື ຕອບແທນບຸນຄຸນ ຄືໝາຍຄວາມວ່າ ຜູ້ໃຫ້ການເຄົາລົບນັບຖື ຫຼື ຊ່ວຍເຫຼືອເຮົາກ່ອນ ຫຼື ຍົກມືໄຫວ້ເຮົາກ່ອນ ແມ່ນບຸບພະກາລີ, ການຕອບແທນຄືນແມ່ນກະຕັນຍູກະຕະເວທີ. ຄຸນທຳ ຄືນ້ຳໃຈແຫ່ງການຮັບຮູ້ຄວາມດີຂອງຄົນດີ ຫຼື ຄວາມດີຂອງຜູ້ອື່ນ ຫຼື ຂອງກັນແລະກັນ ແມ່ນຄຸນທຳຂອງຜູ້ດີ ຂອງນັກປາດ ຂອງບັນດິດ ແລະ ນ້ຳໃຈການອະກະຕັນຍູ ຫຼື ເນລະຄຸນ ແມ່ນນ້ຳໃຈຂອງຄົນຊົ່ວ ຄົນພານ ຄົນສັນດານບໍ່ດີ. ມະນຸດສັນດານໂຈນ ສັນດານຄົນອະທຳ ແນ່ນອນຄຸນສົມບັດນ້ຳໃຈກະຕັນຍູກະຕະເວທີ ຖືກສ້າງຂຶ້ນແໜ້ນໜາໃນຄອບຄົວໃດ, ຢູ່ໃນສັງຄົມໃດ ແລະ ມີຢູ່ໃນຊາດໃດ, ຄອບຄົວນັ້ນ, ສັງຄົມນັ້ນ ແລະ ຊາດນັ້ນ ຈະມີແຕ່ຄວາມຮັກແພງ, ມີແຕ່ຄວາມສາມັກຄີ, ມີແຕ່ຄວາມໝັ້ນຄົງຂະໜົງແກ່ນ ແລະ ມີແຕ່ຄວາມເຂັ້ມແຂງ ຈະເລີນຮຸ່ງເຮືອງກ້າວໜ້າ. ຫາກນ້ຳໃຈເນລະຄຸນ ຫຼື ອະກະຕັນຍູ ຖືກສ້າງຂຶ້ນ ຫຼື ປ່ອຍໃຫ້ເກີດຂຶ້ນໃນຄອບຄົວໃດ, ໃນສັງຄົມໃດ, ໃນແຜ່ນດິນໃດ ຫຼື ຊາດໃດ, ຄອບຄົວນັ້ນ, ສັງຄົມນັ້ນ, ແຜ່ນດິນນັ້ນ ແລະ ຊາດນັ້ນ ຈະມີແຕ່ຄວາມລະແວງສົງໄສ, ຄວາມຄຽດແຄ້ນຊິງຊັງ, ຈະມີແຕ່ການຂັດແຍ່ງແຂ່ງດີ ຕໍ່ສູ້ກັນເອງ ແລະ ຈະເຖິງແກ່ຄວາມຈິບຫາຍ ສະຫຼາຍຕົວ ແລະ ລົ້ມຈົມໃນທີ່ສຸດ. ເພື່ອນຮ່ວມຊາດທີ່ຮັກນັບຖື ຊາດຂອງເຮົາຄືພໍ່ແມ່ຂອງເຮົາ ຜູ້ທີ່ໃຫ້ຊີວິດ ເລືອດເນື້ອຮ່າງກາຍເຮົາ ໄດ້ຖືກມະຫາໂຈນເຂົ້າມາປຸ້ນຍຶດຄອງທຸກຕາລາງນິ້ວແລ້ວ. ພວກເຮົາຕ້ອງຮ່ວມພະລັງສາມັກຄີເປັນໜຶ່ງດຽວ, ມີເປົ້າໝາຍເປັນໜຶ່ງດຽວ, ມີວັດຖຸປະສົງເປັນໜຶ່ງດຽວ ແລະ ມີແນວທາງປະຕິວັດຕົນເອງໂດຍຖືຊາດເປັນທີ່ຕັ້ງ. ນັ້ນຄື ຟື້ນຊີບຊາດໃຫ້ກັບຄືນມາ. ຂໍເທີດທູນຄຸນຄວາມດີ ແລະ ຄຸນປະໂຫຍດຂອງເພື່ອນຮ່ວມຊາດຕະຫຼອດການ ດ້ວຍຈິດຄາລະວະ. ຄຳພູຍ ສີສະຫວັດດີ.